ສະບາຍດີ, ມື້ນີ້ມາພົບກັບພະສີໂຫ ບຸນມີສິດປະເສີດ ເຊັ່ນເກົ່າເຊັ່ນເຄີຍຄືເກົ່າ. ພະສີໂຫຊິພາມາເບິ່ງສວນດອກໄມ້ 10 ໂມງເນາະ, ບັນຍາກາດສວນດອກໄມ້ 10 ໂມງ. ພາມາດູມາຊົມສວນດອກໄມ້ 10 ໂມງເນາະ. ໄດ້ເອົາສວນດອກໄມ້ 10 ໂມງມາໃຫ້ດູໃຫ້ຊົມ, ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ແດ່ເດີ. ກົດໄລກົດແຊໃຫ້ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເດີ. ຝາກຕິດຕາມເດີ, ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່. FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເນາະ. ຝາກຕິດຕາມໃຫ້ເດີ, ໃຫ້ໄດ້ຜ່ານມາໄວເນາະ, ໃຫ້ໄດ້ຜ່ານມາໄວ. ໃຫ້ໄດ້ຜ່ານໄວໆ. ເອົາພາບບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ, ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມເນາະ. ພາບບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ, ເອົາມາຝາກ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ. ກົດໄລກົດແຊເນາະ, ກົດຕິດຕາມໃຫ້ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເດີ. FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່. ຝາກຕິດຕາມໃຫ້ເດີ. ໃຫ້ໄດ້ຜ່ານໄວໆເນາະ. ຝາກຕິດຕາມໃຫ້ເດີ FC ລາວໄທ ແລະ ຕ່າງປະເທດ. ໃຫ້ໄດ້ຜ່ານໄວໆເນາະ, ໃຫ້ໄດ້ຜ່ານໄວໆເດີ. ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ. ໃຫ້ກົດໄລກົດແຊເນາະ, ກົດຕິດຕາມໃຫ້ເນາະ, ແຊໄປເລື້ອຍໆເດີ FC ລາວໄທ ແລະ ຕ່າງປະເທດ. ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ແດ່, ໃຫ້ໄດ້ຜ່ານໄວໆເນາະ, ໃຫ້ໄດ້ຜ່ານໄວໆ. ຕອນສວຍເນາະ, ໄລ່ເອົາພາບບັນຍາກາດຕອນສວຍຂອງວັນເສົາ ວັນທີ 1 2026 ໄດ້ເອົາພາບບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ, ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມເນາະ. ຝາກຕິດຕາມແດ່ເດີ, ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ແດ່ເດີ FC ລາວໄທ ແລະ ຕ່າງປະເທດ. ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ແດ່. ກົດໄລກົດແຊເດີ, ກົດຕິດຕາມໃຫ້ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເດີ. ບັນຍາກາດສວນດອກໄມ້ ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ. ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເດີ FC ລາວໄທ ແລະຕ່າງປະເທດເນາະ. ກົດໄລກົດແຊໃຫ້ເດີ. ຄລິບນີ້ກໍຜາສຸກຂໍລາໄປກ່ອນ ບາຍບາຍ.